ບາຍດີພີ່ນ້ອງ ມື້ນີ້ແລງແອມາເຂົ້າກ້ອງນຳເດີພີ່ນ້ອງເດີ. ມື້ນີ້ເຮັດເຂົ້າປຸ້ນຕຳແຈ່ວ ໂອ້ ແຊບໆໂລດ ສູດບ່າວກິຄຳນີ້. ຫວດ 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 ເຜັດ ໂອ້ຍ ຍອດພີ່ນ້ອງເອີຍ. ມາເດີ ມາເດີ ມາກິນເຂົ້າປຸ້ນຕຳແຈ່ວສູດບ່າວກິຄຳເດີ. ແຊບໆໂລດນີ້ພີ່ນ້ອງເອີຍ. ເອົາມາໃຫ້ແມ່ ເຜັດແທ້ໆເດີພີ່ນ້ອງເດີ. ນີ້ຕູ້ດີ ໆ ໄມ້ທູຄືມີອັນດຽວ. ນີ້ດິ ເອົາໄມ້ທູມາໃຫ້ຍາຍແອແດ່. ເອົາໄມ້ທູແດ່. ນີ້ ຊາວກ່ອນພີ່ນ້ອງ. ໄປເອົາຊອງກ່ອນ. ໝົດແລ້ວບໍ່? ໂອ້ ແຊບ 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 ແຊບ. ເຊື່ອໂລດນີ້ ແຊບແທ້ໆເດີ. ນັ້ນ ເຂົ້າທ່າເດ້. ບໍ່ຫຳ ຄັນຜັກຕົ້ມມັນເຂົ້າທ່າຢູ່. ເຊົ້າອັນນັ້ນເພິ່ນຂາຍ ເພິ່ນບໍ່ເຮັດຜັກຕົ້ມ ຜັກດິບ. ໂອ້ ສະຕຸຍຫັ້ນເດ້ ເພິ່ນຂາຍຢູ່ຂ້າງອີເສືອ. ນີ້ມີໜໍ່ໄມ້ ຜັກກັບເຮົາພີ່ນ້ອງເອີຍ. ຜັກສະຫຼັດກໍງາມແທ້ໆເດີພີ່ນ້ອງ. ຜັກກອບ ຜັກສະຫຼັດກັບຜັກອອກແກນິກພຸ້ນໄດ໋. ສີ່ຄົນມື້ນີ້ພີ່ນ້ອງເອີຍ. ເຂົ້າກ້ອງນຳ ຢ່າລືມກົດໄລກົດແຊແດ່ເດີ ກົດຕິດຕາມ. ໂອ້ຍ ຢ່າເດ້. ແຕ່ກໍຄີບສວຍໆຕິເບິ່ງ ເອົາສວຍມາ. ໄປເອົາຈານເອົາ. ໄປກໍໄດ້. ຈ້າ. ເອົາໄປ ເອົາໄປ ເອົາ. ແຊບເດີ ແຊບເດີ ພີ່ນ້ອງເດີ. ເອົາ ໄປເອົາຈານກ່ອນ. ຜັກນີ້ຜັກອອກແກນິກ. ເອົາແກນິກ. ແພງເນາະ ໂລ 50 ພຸ້ນນະ. ແພງເນາະ ໂລ 50 ພຸ້ນນະ. ແຊບແທ້ແຊບວ່າ. ນີ້ ສູດນີ້ໂລດ ບ່າວກິຄຳກິນ. ເບິ່ງ ຂ້ອຍຊິຕັກ ເບິ່ງ ຂ້ອຍຊິຕັກໃຫ້ ຕັກໃຫ້ຫຼານກ່ອນພີ່ນ້ອງ. ໂອ້ ຊິເບິດຢູ່ບໍ່ຢູ່? ເຜັດແທ້ເດ້ລູກ. ແມ່ນບໍ່? ແລ້ວເດັກນ້ອຍມັນຊິກິນໄດ້. ດີແມ່ ແອບກິນແດ່ເນາະ. ແອບກິນຕຳບັກຫຸ່ງຍັງໄດ້. ອັນເດ ດີ ກິນຕຳບັກຫຸ່ງຍັງໄດ້ພີ່ນ້ອງເອີຍ. ຢ່າລືມກົດໄລກົດແຊຢູ່ດີແດ່ເດີ. ກິນຕຳບັກຫຸ່ງໄດ້ເສີຍ. ຂ້ອຍຍັງກິນ. ກິນໂລດ ກິນເບິດ ມັນຈັ່ງໄດ້ຫຼາຍໆ. ພີ່ນ້ອງເອົາມາກິນເດີ. ເອີ ນີ້ຕິ ເຂົ້າປຸ້ນຊາວນ້ຳແຈ່ວ ເຂົ້າປຸ້ນຊາວປາແດກ. ເຂົ້າປຸ້ນຊາວປາແດກ ບອກເຂົາຕິລູກ. ພໍ່ເຮັດອີ່ຫຍັງ? ມາເດີ ມາກິນເຂົ້າປຸ້ນຊາວປາແດກ ມັນຢູ່ ເອີ້ນທີ່ສະດີ ເອີ້ນທີ່ສະດີ ບໍ່ມີຄົນກົດນະ ຄັນບໍ່ເອີ້ນ. ມີແຕ່ແມ່ເຈົ້າແຫຼະໄລຟ໌ສົດຍາມເປັດເສຍ. ບໍ່ກິນ ຄົນບໍ່ມີນ້ຳ. ໂອ້ຍ ບໍ່ເອົາດອກນ້ຳ ມັນເຜັດ. ຂ້ອຍເອົາຈອນໃຫ້ເຈົ້ານີ້ໄດ້. ກໍເອົາຕິ ຄັນມັນຢາກໄດ້ກໍໃຫ້ມັນເອົາ. ເອົາ ໃຫ້ຫຼານ ມັນຢາກໄດ້. ບໍ່ແລ້ວມັນຊິເຜັດແຊບ ເພາະວ່າຕອນ ອີໝອນໄປໃສຊັ້ນນະ? ມັນບໍ່ເຂົ້າ. ມັນບໍ່ເຂົ້າ. ເປັນຫຍັງເພິ່ນຈັ່ງບໍ່ເຂົ້າ? ກິນແບບໄຮໂຊໜ້ອຍໜຶ່ງພີ່ນ້ອງມື້ນີ້ ໃສ່ບ່ວງໃສ່ໄມ້ທູພຸ້ນໃດ໋ ວ່າກິນເຂົ້າ. ມາເດີ ມາເດີ ມາເດີ. ແຊບໆໂລດ ຫຼານຢູ່ດີເຮົາກໍກິນນ້ຳ. ເຂົ້າປຸ້ນຊາວປາແດກ ໃຜກິນປາແດກບໍ່ໄດ້ລະຢ່າມາ. ມານີ້ ຫັ້ນກໍໄດ້. ຂອງກູ ມັນປ່ຽນຈານແລ້ວ. ຂອງມຶງດີໆ ຂອງ ມັນປ່ຽນຈານແລ້ວ. ຂອງກູ ຂອງພີ້ ຂອງກູຕົວນີ້. ເອີ ຂອງຂ້ອຍຕົວພີ້. ຂ້ອຍເອົານີ້ ຂອງມັນນີ້ມີໜ້າ ຂອງເຈົ້າບໍ່ມີໜ້າ. ເຈົ້າຢາກເອົາຕົວໄປໃຫ້ເສເຜັດໆບໍ່? ບໍ່ເອົາດອກເຜັດ. ນີ້ ຢູລິມັນກິນເຜັດໄດ້ເດ້ຫະ ແນວມັນໃຫຍ່ແລ້ວນະຢູລິ. ເປັນສາວແລ້ວເນາະ. ເອີ ບໍ່ເຜັດຊ້ຳ. ໝາກງູເຫຍພີ່ນ້ອງ ກັບແຊບໆໂລດ. ຫອມຜັກບົວເດີ. ຫອມກັບບັກແຕງ. ເອົາຜັກນຳ. ເຢ້ ກິນນົມເໝີນຳ. ສາວຢູລິແຮງວ່າບັກແຕງ. ຈ້ະ. ວ່າຊັ້ນຕະວ່າ ເຂົາຈັ່ງວ່າລະ ລູກຫຼານບໍ່ກິນເຂົ້າ. ກິນແຕ່ຜັກນຳເດີພີ່ນ້ອງ. ນະ ຜັກອີ່ຫຍັງນີ້ບາດ ຜັກສະຫຼັດກອບ ຜັກອໍແກນິກລູກ. ບອກເຂົາວ່າຜັກອໍແກນິກ ຜັກສະຫຼັດອໍແກນິກ. ໝົດ ເອົາມາ ເອົາຫຼາຍເລີຍ. ອອກລູກແລ້ວບໍ່ນີ້? ອອກໄດ້ສາມໂຕ. ເອົາເລີຍ. ໃສ່ລູກມາ ເປັນໄງ? ສີໃດແດ່? ສີມັນໝົດ. ນີ້ໂປ ສີບໍ່ຄືມັນໂຕ ສີມັນ ອອກດຳໆ. ເອີຍ ກວດວ່າມັນໃຫຍ່ພຸ້ນ ມັນເປັນຫຍັງມັນໃຫຍ່ ຖຽງກັນເລື່ອງແມວອອກລູກ. ກິນ ກິນບໍ່? ໃຜຢາກໄດ້ແມວມາເດີ. ຫຍິບເອົາໂລດ ອັນນີ້ໂຢ ຫຍິບກັບໂຢກໍໄດ້ ເອົາມືຫຍິບໂລດ. ເອີ ອັນນີ້ສຸດຍອດ. ມັນກິນເຜັດໄດ້ໄດ໋ອີ່. ຕຳບັກຫຸ່ງຍັງກິນ ຕຳປູມາ ອັນນີ້ ກິນປົ່ນກິນແຈ່ວໄດ້. ກິນບັກຫຼາຍໆໜຶ່ງ. ມາເດີ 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 ເຂົ້າປຸ້ນຊາວນ້ຳປາແດກ. ໂອ້ຍ ສະໃຈເດ້ພີ່ນ້ອງເອີຍ. ສະໃຈແຊບບາ ແຊບອີ່ຫຼີ ແຊບອີ່ຫຼໍ. ຫຳກູຄືກັນກັບໝົດເລີຍ ຄັນໄປຊື້ມາໃສ່ເປັນຫົວຫຼາຍ ກູກໍຢ້ານຢາກໄດ້ນະ. ມັນໃສ່ເກີນ ໃສ່ໃຫ້ມັນແຊບແທ້. ໃສ່ຈົນເປັນເຈົ້າລາວແລ້ວ. ຈັກຊິທາບ່ອນອັນນີ້ເຮັດສ້າງ ບາງທີເປື່ອຍເບິດ. ເອົາຫຍັງໃສ່? ມຶງຕີໆ ມັນກະລະຫັ້ນ. ເອີ ມັນ ແບບນີ້ວ່າບໍ່ຕ້ອງທາ ໄອ້ດີ ເຫັນບໍ່ ມັນບໍ່ໄດ້ທາ ມັນຕາໜ້າມັນງາມ. ເຈົ້າທາມາກະດອກກະດາ ຕາເປື່ອຍເບິດ. ບາງທີ ເຈົ້າເບິ່ງອີດີ ມັນງາມທຳມະຊາດເດ້ ແບບແມ່ໃຫຍ່ພໍ່ໄອ້ມັນ ງາມທຳມະຊາດ. ຜົມກໍແບບດຽວກັບ ອີໝອນໜຶ່ງເຕັມມັນທາ ອີແມ່ຜົມແບບນີ້ໄດ໋. ເອີ ເກົ່ານີ້ຈົນກ້ອງຈົນພູນຢູ່ ມາຫຼົ່ນຕອນລາວເຖົ້າ ດຽວອີດີໄດ້ກັບແມ່ໃຫຍ່ເປະເລີຍ. ບໍ່ເຜັດບໍ່? ແກງຫົວບໍ່ເຜັດ. ຂອງ FC ນັ້ນຕິ. FC ເອີຍ ມາແມ່ມາກິນ. ຂອງນັ້ນຕິ ກັບນາງໝອງ. ແກງຂີ້ເຫຼັກຫັ້ນ ຄັນຂອງອີປຸກແຮງບໍ່ແຊບ ຄັນຂອງຍົງຄອນແຄ່ນີ້ແຊບ. ກອບໂລດ ເກືອກອບ. ໂອ້ຍ ເຜັດແຮງ. ເປັນແນວກອບ ໆ. ໃຊ່ ຂ້ອຍວ່າເອົານ້ຳຫວານມາໃຫ້ຂ້ອຍ. ນີ້ ເອົານ້ຳຫວານຖົ່ວດຳມາເລີຍ. ອັນນີ້ມັນກິນເຂົ້າກ້ອງ. ໄອ້ແອຊິມາກິນເຂົ້າກ້ອງ ກິນເຜັດແຕ່ກໍກິນນ້ຳຫວານນຳ. ໃຫ້ມັນໄປສັ່ງນ້ຳຫວານ ແມ່ເຈົ້າ ຈອກໜ້ອຍໜຶ່ງ. ໂອ້ຍ ເຜັດ. ໄປຕັກນ້ຳຫວານມາໃຫ້ແດ່ ຖົ່ວດຳ. ໂອ້ຍ ກິນດອກເຜັດແຮງດີກັນ. ຫຳບັກວິໄລນະ ມັນເຮັດຊົ່ວນ້ອງ ບັກບ່າວໄລ ສາລະວັດ ຂ້ອຍມັກເບິ່ງ ມັກເບິ່ງ ແລ້ວກໍກົດແຊມັນເລື້ອຍໆເດ້. ມັນລ້ຽງງົວນະ ມັນຫາກເຮັດຊົ່ວນ້ອງ ຊົ່ວຂຽດ ຫວ່າງໜຶ່ງກໍອອກຊົ່ວກົບ ບັກນະ ແກງ ໂອ້ ເຫັດ ມາຫຍິບແຕ່ລະເສັ້ນ. ເຈົ້າກໍບໍ່ຕັດແດ່ ກໍບອກເຂົາພຸ້ນ. ບໍ່ ມັນບໍ່ພາກຕັດ. ແມ່ນ ແມ່ນາງ ມັນເປັນໃຫຍ່ ເປັນໃຫຍ່ ໄປຄະແນນເບິ່ງ ບໍ່ໄດ້ຢືນນຳເຮົາເດ້. ນີ້ ຍາມໃດມີຊີວິດເນາະ. ນາງອາຫຳ ຄັນໄປກິນນີ້ ຢູ່ໄທເດີ ແຊບອີ່ຫຼີ. ບຸນເຂົາກໍເຮັດໃໝ່ໆ ແຊບໆ. ສັ່ງແລ້ວບໍ່? ປະມານ ໄປສັ່ງແລ້ວບໍ່ແມ່ໃຫຍ່? ສັ່ງແລ້ວ ເຂົາໄປເອົາແລ້ວ ອີຢູ່ໄປເອົາ. ໝາກງຽວຫັ້ນ ຂົ້ວກໍແຊບເດ້ນະ. ແມ່ນ. ຂົ້ວນ້ຳມັນຫອຍ ຊອຍກະດຽງ ກະດຽງ. ເອີ. ກິນແບບເປັນຕາແຊບນີ້ຕິ ຕ້ອງຫຍິບເທື່ອລະເສັ້ນ ເທື່ອລະເສັ້ນພຸ້ນ. ກິນນ້ຳຊີມນະ ເຂົາເບິ່ງແຕ່ເບິ່ງເນາະ ມັນດຸດໄດ້ ມັນເຮັດ ບໍ່ເວົ້າແລ້ວ ມັນກິນເຜັດໄດ້ຄືຜູ້ໃຫຍ່ນະ. ສະລິທີ່ເສຍສອງສຽງ ດຶກໜໍ່ໄມ້ເຂົານີ້ແຮງເຜັດເລີຍນະ. ໂອ້ ແຊບແທ້ເດ້. ໂອ້ ຄັກໆໆໆ ມາສຽງດັງຄືເດ້. ບໍ່ຫັນ ຄົນພິການບ້ານເຮົານີ້ໄດ້ສະຫວັດດີການຫຍັງແດ່ວະ? ບໍ່ໄດ້ດອກ ຄັນບໍ່ໄປຢູ່ໃນສູນ ອອກມາກໍໝົດ ໄດ້. ເຄີຍໄປບໍ່? ມັນກໍຮຽນຈົບມາຢູ່ສູນນີ້ກໍ ມັນໄປແຕ່ອາຍຸຈັກປີ? 2007. ຢູ່ສູນຢູ່ວຽງບໍ່? ບັດນີ້ເຮົາເຮັດເລື່ອງແບບໃດ? ຜູ້ຢາກເຮັດເລື່ອງໃຫ້ອີນີ້ຕົ້ນເນາະ. ກໍມີແຕ່ສະເໜີໃສ່ເຂົາ ເຂົາກໍເຮັດໃບອັນນັ້ນລົງມາຫາບ້ານ. ປິດຈະບໍ່ວ່າ ເດີ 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 ໄປອ່ານນ້ຳກວາງໃສ່ ເຜັດແລ້ວກໍກິນນ້ຳຫວານໄດ້ບາດທີນີ້ ພີ່ນ້ອງເອີຍ ທີ່ຮັກຜູ້ເຖົ້າ. ແບບໃດ? ແຊບໆໆ ມີນ້ຳຫວານນຳອີກພີ່ນ້ອງເອີຍ ນ້ຳຫວານຖົ່ວດຳ ນ້ຳຫວານຄົບສູດ ນີ້ ເອົາ ກິນເອົາກໍອີດີ ອີດີບໍ່ກິນດອກ. ຢາກໃຫ້ມັນເຫັນຍາມເປັນຕາອີ່ຕົນອີ່ຕົນ. ຢູ່ໃນບ້ານເຮົານີ້ບໍ່? 36. ລາວຮຽນຮອດ ມ.ໃດ? ປ.ໃດ? ນ້ອຍກວ່າອີນີ້ອີກຕີນ. ໂອ້ຍ ບໍ່ທັນໄປ ໄປບໍ່ທັນໄດ້ເນາະ ຍັງ 18 ປີ 15 ປີ. ບໍ່ຕ້ອງເຮັດເລື່ອງໄວ້ບໍ່? ບໍ່ ບໍ່ໄດ້ ເຂົາບໍ່ຮັບ ເຂົາກະວ່າ 18 ປີ ສາມາດຊ່ອຍຕົວເອງໄດ້ ຮູ້ວິທີໄປວິທີມາ ແຕ່ວ່າລາວກໍຊ່ອຍຕົວເອງໄດ້ບໍ່? ໄດ້. ເອີ ໄດ້. ທຳຢູ່ນອນເລີຍ ເປັນຕຸ່ມເປັນ ບັດນີ້ພໍ່ມັນພາມາຢູ່ນຳນ້າສາວພໍ່ ຄັນວ່າມັນກໍເປັນຍ່າເນາະ ເຂົາເປັນຍ່າມັນ ກໍແນວເຂົາກໍທຸກກໍຍາກປົກກະຕິດອກຫັ້ນ. ໄປຢູ່ນຳເຂົາຫັ້ນສະບາຍ ເຂົາຮັບໝົດ ເຮົາມີແຕ່ໜ້າທີ່ເຮັດຮຽນຢ່າງດຽວ. ມັນຄືຊິບໍ່ຕາຍກ່ອນວ່າ ເພື່ອມາຮອດ 18 ປີ. ວະ ເຂົາກໍຮັບແຕ່ຊ່ຳນັ້ນ. ລົງທະບຽນໄວ້. ເອີ ອຸ້ຍ ນີ້ພີ່ນ້ອງ ເບິ່ງສືບທອດບ່າວກິກຄຳນີ້ພີ່ນ້ອງເອີຍ ຍົກຖ້ວຍໃສ່. ຖ້ວຍໃສ່ເນາະ ຖ້ວຍໃສ່ເນາະ. ເອີ ຖ້ວຍໃສ່ ມັນຈັ່ງບໍ່ເຮຍນະ ເອົາບ່ວງອອກ ບໍ່ຕ້ອງໃສ່ບ່ວງນະ ບ່ວງອອກ ເອີ ແຊບໆໂລດພີ່ນ້ອງ ເບິ່ງໂລດ ຫຼານເດັ່ນຂ້ອຍ. ແບບສາວເລັກສາກິນເດ້. ເພາະວ່າມຶງໄດ້ອັນນ່າ ໄດ້ຫຍັງ? ຄ່າແຮງ 600,000 ຄືວ່າເອົາດິນເຂົາໝົດສອງລົດກອງ ຄືສະໝັກກັນ. ເຂົ້າຫ້ອງ. ຊ່ຳນີ້ກ່ອນພີ່ນ້ອງ ຢ່າລືມກົດໄລ ກົດແຊ ກົດຕິດຕາມ ບ່າວກິກຄຳ.